ລູ 1 ພາກທີ 2 ທົດສອບເສັງຈົບຊັ້ນ ມ.4 ຂໍ້ທີ 11 ຫາ 20. ສະບາຍດີນ້ອງ. ສືບຕໍ່ຈາກຊຸດທີ່ແລ້ວ ມາເບິ່ງຂໍ້ 11 ຫາ 20 ທີ່ຄອບຄຸມຮາກ, ກຳລັງ ແລະ ປາຣາໂບມ. ທຸກຂໍ້ມີວິທີແກ້ໄຂແບບລະອຽດພ້ອມດ້ວຍຮູບຫຼັກ. ຂໍ້ທີ 11 ຄິດໄລ່ຮາກຂັ້ນສອງຂອງ 128 ລົບ 4 ຮາກຂັ້ນສອງຂອງ 50 ບວກ ຮາກຂັ້ນສອງຂອງ 162. ຂັ້ນຕອນທີ 1 ແຍກສ່ວນທຸ່ມທີ່ສາມາດຖອນຮາກໄດ້. ຮາກຂັ້ນສອງຂອງ 128 ເທົ່າກັບຮາກຂັ້ນສອງຂອງ 64 ຄູນ 2 ເທົ່າກັບ 8 ຮາກຂັ້ນສອງຂອງ 2. 4 ຮາກຂັ້ນສອງຂອງ 50 ເທົ່າກັບ 4 ຄູນ 5 ຮາກຂັ້ນສອງຂອງ 2 ເທົ່າກັບ 20 ຮາກຂັ້ນສອງຂອງ 2. ຮາກຂັ້ນສອງຂອງ 162 ເທົ່າກັບຮາກຂັ້ນສອງຂອງ 81 ຄູນ 2 ເທົ່າກັບ 9 ຮາກຂັ້ນສອງຂອງ 2. ລວມຕົວຮາກຄ້າຍຄືກັນ, 8 ລົບ 20 ບວກ 9 ເທົ່າກັບລົບ 3. ຄຳຕອບ, ລົບ 3 ຮາກຂັ້ນສອງຂອງ 2. ຂໍ້ ຂໍ້ທີ 12 ຄິດໄລ່ 1 ຫານວົງເລັບ ຮາກຂັ້ນສາມຂອງ 6 ລົບ ຮາກຂັ້ນສາມຂອງ 5 ວົງເລັບ. ຫຼັກ, ໃຊ້ສູດ a ຍົກກຳລັງສາມລົບ b ຍົກກຳລັງສາມ ເທົ່າກັບວົງເລັບ a ລົບ b ວົງເລັບ ຄູນວົງເລັບ a ຍົກກຳລັງສອງບວກ a ຄູນ b ບວກ b ຍົກກຳລັງສອງວົງເລັບ ທຸ່ມດ້ວຍວົງເລັບ ຮາກຂັ້ນສາມຂອງ 6 ຍົກກຳລັງສອງບວກ ຮາກຂັ້ນສາມຂອງ 6 ຄູນ ຮາກຂັ້ນສາມຂອງ 5 ບວກ ຮາກຂັ້ນສາມຂອງ 5 ຍົກກຳລັງສອງວົງເລັບ. ຜູ້ຈະກາຍເປັນ ຮາກຂັ້ນສາມຂອງ 6 ຍົກກຳລັງສາມລົບ ຮາກຂັ້ນສາມຂອງ 5 ຍົກກຳລັງສາມ ເທົ່າກັບ 6 ລົບ 5 ເທົ່າກັບ 1. ຄຳຕອບ, ຮາກຂັ້ນສາມຂອງ 36 ບວກ ຮາກຂັ້ນສາມຂອງ 30 ບວກ ຮາກຂັ້ນສາມຂອງ 25. ຂໍ້ ຂໍ້ທີ 13 ຊອກຫາໃຈຜົນຂອງ 2 ບວກ ຮາກຂັ້ນສອງຂອງວົງເລັບ 2 x ລົບ 1 ວົງເລັບເທົ່າກັບ x. ຂັ້ນຕອນ 1 ຍ້າຍ 2 ໄປ, ຮາກຂັ້ນສອງຂອງວົງເລັບ 2 x ລົບ 1 ວົງເລັບເທົ່າກັບ x ລົບ 2. ຂັ້ນຕອນ 2 ຍົກກຳລັງສອງທັງສອງຂ້າງ, 2 x ລົບ 1 ເທົ່າກັບວົງເລັບ x ລົບ 2 ວົງເລັບຍົກກຳລັງສອງ. ແກ້ໄດ້ x ຍົກກຳລັງສອງລົບ 6 x ບວກ 5 ເທົ່າກັບ 0. ໄດ້ x ເທົ່າກັບ 1 ຫຼື 5. ຂັ້ນຕອນ 4 ກວດຄຳຕອບ. ຖ້າ x ເທົ່າກັບ 1, 2 ບວກ ຮາກຂັ້ນສອງຂອງ 1 ເທົ່າກັບ 3 ບໍ່ເທົ່າກັບ 1. ຜິດ. ຖ້າ x ເທົ່າກັບ 5 ຖືກຕ້ອງ. ຄຳຕອບ, ຂໍ້ ຂໍ້ທີ 14 ຄິດໄລ່ວົງເລັບ 16 x ຍົກກຳລັງ 4 ຄູນ y ຍົກກຳລັງ 12 ຫານ z ຍົກກຳລັງ 8 ວົງເລັບຍົກກຳລັງ 3 ສ່ວນ 4. ຫຼັກ, ແຕ່ລະຕົວຍົກດ້ວຍ 3 ສ່ວນ 4. 16 ເທົ່າກັບ 2 ຍົກກຳລັງ 4. ດັ່ງນັ້ນ 2 ຍົກ 4 ຄູນ 3 ສ່ວນ 4 ເທົ່າກັບ 2 ຍົກ 3 ເທົ່າກັບ 8. x ຍົກ 4 ຄູນ 3 ສ່ວນ 4 ເທົ່າກັບ x ຍົກ 3. y ຍົກ 12 ຄູນ 3 ສ່ວນ 4 ເທົ່າກັບ y ຍົກ 9. z ຍົກ 8 ຄູນ 3 ສ່ວນ 4 ເທົ່າກັບ z ຍົກ 6. ຄຳຕອບ, 8 x ຍົກ 3 ຄູນ y ຍົກ 9 ຫານ z ຍົກ 6. ຂໍ້ ຂໍ້ທີ 15 ຄິດໄລ່ 2 ຍົກກຳລັງລົບ 3 ຄູນ 4 ຍົກກຳລັງລົບ 2 ຫານດ້ວຍ 5 ຍົກກຳລັງລົບ 2 ຄູນ 4 ຍົກກຳລັງລົບ 3. ຫຼັກ, ຍ້າຍກຳລັງລົບຂ້າມໄປຝ່າຍຕ່າງກັນ. ຈັດໃໝ່ໄດ້ 5 ຍົກ 2 ຄູນ 4 ຍົກ 3 ຫານ 2 ຍົກ 3 ຄູນ 4 ຍົກ 2. ທັດຈອມ 4, 4 ຍົກ 3 ຫານ 4 ຍົກ 2 ເທົ່າກັບ 4 ຍົກ 1 ເທົ່າກັບ 4. ຄຳນວນ, 25 ຄູນ 4 ຫານ 8 ເທົ່າກັບ 100 ຫານ 8 ເທົ່າກັບ 25 ຫານ 2. ຄຳຕອບ, ຂໍ້ ກ 25 ສ່ວນ 2. ຂໍ້ທີ 16 ຊອກຫາໂດເມນຂອງ y ເທົ່າກັບລົບ 1 ສ່ວນ 2 ຄູນ x ຍົກກຳລັງສອງ ເມື່ອລົບ 2 ນ້ອຍກວ່າ ຫຼື ເທົ່າ x ນ້ອຍກວ່າ ຫຼື ເທົ່າ 4. ຫຼັກ, ຊອກຫາຄ່າ y ທີ່ຂອບເຂດ. ເມື່ອ x ເທົ່າກັບລົບ 2, y ເທົ່າກັບລົບ 1 ສ່ວນ 2 ຄູນ 4 ເທົ່າກັບລົບ 2. ເມື່ອ x ເທົ່າກັບ 0, y ເທົ່າກັບ 0 ສູງສຸດ. ເມື່ອ x ເທົ່າກັບ 4, y ເທົ່າກັບລົບ 8 ຕ່ຳສຸດ. ຄຳຕອບ, ລົບ 8 ນ້ອຍກວ່າ ຫຼື ເທົ່າ y ນ້ອຍກວ່າ ຫຼື ເທົ່າ 0. ຂໍ້ ຂໍ້ທີ 17 ຊອກຫາສົມຜົນປາຣາໂບມທີ່ມີຈຸດໄດ້ສ່ວນ x ເທົ່າກັບລົບ 1 ຜ່ານຈຸດ 1, 3 ແລະ ລົບ 2, ລົບ 3. ໃຊ້ສູດ y ເທົ່າກັບ a ຄູນວົງເລັບ x ບວກ 1 ວົງເລັບຍົກກຳລັງສອງບວກ k. ແທນຈຸດ 1, 3, 3 ເທົ່າກັບ 4 a ບວກ k. ແທນຈຸດລົບ 2, ລົບ 3, ລົບ 3 ເທົ່າກັບ a ບວກ k. ລົບສົມຜົນ 3 a ເທົ່າກັບ 6 ດັ່ງນັ້ນ a ເທົ່າກັບ 2. ແທນກັບ k ເທົ່າກັບລົບ 5. ສົມຜົນ y ເທົ່າກັບ 2 ວົງເລັບ x ບວກ 1 ວົງເລັບ ຍົກກຳລັງ 2 ລົບ 5 ຂອງ. ຂໍ້ທີ 18 ຊອກຫາຈຸດໄດ້ສ່ວນຂອງປາຣາໂບມ y ເທົ່າກັບ 2 x ຍົກກຳລັງ 2 ລົບ 8 x ບວກ 5. ວິທີລັດ ໃຊ້ x ເທົ່າກັບລົບ b ຫານ 2 a, a ເທົ່າກັບ 2, b ເທົ່າກັບລົບ 8. ດັ່ງນັ້ນ x ເທົ່າກັບ 8 ຫານ 4 ເທົ່າກັບ 2. ແທນ x ເທົ່າກັບ 2, y ເທົ່າກັບ 2 ຄູນ 4 ລົບ 16 ບວກ 5 ເທົ່າກັບລົບ 3. ຈຸດໄດ້ສ່ວນເທົ່າກັບວົງເລັບ 2 ລົບ 3. ຄຳຕອບ ຂອງ. ຂໍ້ທີ 19 ຊອກຫາຄ່າຕ່ຳສຸດຂອງ y ເທົ່າກັບ 3 x ຍົກກຳລັງ 2 ລົບ 6 x ບວກ 1 ເມື່ອ 0 ນ້ອຍກວ່າ ຫຼື ເທົ່າ x ນ້ອຍກວ່າ ຫຼື ເທົ່າ 3. ຂັ້ນຕອນ 1 ຊອກຈຸດໄດ້ສ່ວນ x ເທົ່າກັບລົບລົບ 6 ຫານ 2 ຄູນ 3 ເທົ່າກັບ 1. ເນື່ອງຈາກ a ເທົ່າກັບ 3 ຫຼາຍກວ່າ 0 ຈຸດໄດ້ສ່ວນເທົ່າກັບຈຸດຕ່ຳສຸດ. ຂັ້ນຕອນ 2 ຄິດໄລ່ y ທີ່ x ເທົ່າກັບ 1. y ເທົ່າກັບ 3 ລົບ 6 ບວກ 1 ເທົ່າກັບລົບ 2. ຄຳຕອບ ຂໍ້ ຂ ລົບ 2. ຂໍ້ທີ 20 ຊອກຫາໃຈຜົນຂອງອະສົມຜົນ 2 x ຍົກກຳລັງ 2 ບວກ 7 x ລົບ 4 ນ້ອຍກວ່າ ຫຼື ເທົ່າ 0. ແຍກສ່ວນທຸ່ມ ວົງເລັບ 2 x ລົບ 1 ວົງເລັບ ຄູນວົງເລັບ x ບວກ 4 ວົງເລັບ ນ້ອຍກວ່າ ຫຼື ເທົ່າ 0. ຮາກ x ເທົ່າກັບ 1 ສ່ວນ 2 ແລະ x ເທົ່າກັບລົບ 4. ເພາະສົມຜົນນ້ອຍກວ່າ ຫຼື ເທົ່າ 0 ເລືອກຊ່ວງທີ່ລົບລ້ອມ. ຄຳຕອບ ລົບ 4 ນ້ອຍກວ່າ ຫຼື ເທົ່າ x ນ້ອຍກວ່າ ຫຼື ເທົ່າ 1 ສ່ວນ 2 ຂອງ.